ລົດຫົກລໍ້ ລົດໃຜ ລົດຫົກລໍ້ໃຜນະ ຈັກ. ແລ້ວກະຢ່າມັນນັ້ນແຫຼະ ມັນຫຼວມ ມັນເອົາຫຍັງບໍ່ໄດ້ເດ້. ໂອ້ ດີແລ້ວຍັງມີລົດ ມີລົດຫຼາຍຄັນເດ້ມາຊ່ວຍກັນ. ໂສ້ແລ້ວຊິຂາດ. ພວກນີ້ມັນມີແຕ່ເຄື່ອງນີ້. ດຶງບໍ່ໄດ້ນະ. ມີເຄື່ອງປະເພດຢາງຫຼາຍ. ລົດບໍລິສັດ GNT. ລາວກໍສາມາດເຕີມນ້ຳໄດ້ຫຼາຍເດ້ ສາມຮອບ ສີ່ຮອບ. ໂອ້ ເປັນໝື່ນລິດ 20,000 ລິດ. ວັນນີ້ກໍທັງລົດດັບເພີງກຳລັງຊິມາ ແຕ່ວ່າດຽວນີ້ນະມີແຕ່ລົດຄັນດຽວ ລົດນ້ຳ ຖືວ່າໄຟນີ້ບໍ່ສາມາດຄວບຄຸມໄດ້ແລ້ວ. ໂອ້ ຖືວ່າອັນຕະລາຍ. ມັນບໍ່ໄດ້ລາມມາທາງຂ້າງ ໃຄແຕ່ມັນບໍ່ໄດ້ລາມພາກ ສະແລ ສະແລເຂົ້າຕະຫຼາດ ຖ້າວ່າລາມມາພາກນີ້ເນາະ. ໂອ້ ໄຟໄໝ້ຕະຫຼາດຫຼັກ 3 ໄຟໄໝ້ຕະຫຼາດຫຼັກ 3 ແຮງຂະໜາດເລີຍ ເອົາບໍ່ຢູ່ແລ້ວສ່ຳນີ້ແຫຼະ ລົດດັບເພີງກໍບໍ່ມາ ຄືລົດດັບເພີງມາໄໝ້ໝົດແລ້ວ ອັນນີ້ບໍ່ທັນເນາະ. ຫາກໍມາຄັນໜຶ່ງ ລົດດັບເພີງກໍມາຊ້າປານນີ້ ໂອ້ຍ ແລ້ວບໍ່ທັນແລ້ວ. ດຽວມັນຊິມາທາງຫຼັງພີ້ອີກນີ້. ໄຟກຳລັງລຸກແຮງ. ໂອ້ ໂຕ ລຶກ ຄວັນກຸ້ມໆເລີຍ. ເອົາລົດດັບເພີງມາ ບໍ່ທັນ ບໍ່ທັນລະ ແຮງໄໝ້ແຮງເຕັກ ໂອ້ ແຮງຊີດແຮງໄໝ້ ບາດນີ້ແຮງຫຼາຍ. ໂອ້ ເຮັດຫຍັງບໍ່ໄດ້ເລີຍບາດນີ້. ເບິ່ງໄຟໄໝ້ຕະຫຼາດຫຼັກ 3. ເບິດເລີຍ ສາມ ສີ່ ຫ້າ ຫ້ອງ ກໍບໍ່ໄດ້ຍັງເລີຍ ເຄື່ອງເສຍຫາຍບັກຫຼາຍ. ສະບາຍດີທຸກຄົນ ຂໍໃຫ້ເບິ່ງພາບບັນຍາກາດສົດໆ ເປັນຫຍັງ ສະບາຍ ສະບາຍເລີຍ. ດຽວນີ້ກໍລະອຽດເນາະ. ໄຟໄໝ້ຕະຫຼາດຫຼັກ 3. ຄວັນມັນຂຶ້ນ ມີແຕ່ເຄື່ອງຂາຍທັງນັ້ນເນາະ. ແຂວງຄຳມ່ວນ ກໍຮ້ານຂາຍເຂົ້າເນາະ ພີ່ນ້ອງ ຮ້ານຂາຍເຂົ້າ. ແມ່ນ ມີແຕ່ເຄື່ອງໄວໄຟເບິດເລີຍ. ໄຟໄໝ້ຕະຫຼາດຫຼັກ 3 ເບິດເສຍຫາຍເສດຖະກິດຫຼາຍພັນລ້ານ. ສະບາຍດີທຸກຄົນ, ຕອນນີ້ບ່າຍໂມງ ຫຼືວ່າບ່າຍ 2 ເນາະ, ຫຼັງບ່າຍໂມງປາຍນີ້ແຫຼະ. ມື້ເຊົ້ານີ້ມີເຫດບໍ່ດີເກີດຂຶ້ນຢູ່ ຄືມີເຫດໄຟໄໝ້ຢູ່ຕະຫຼາດຫຼັກ 3 ຕະຫຼາດສຸກສົມບູນ. ສຸກສົມບູນນີ້ກະເປັນບໍລິສັດໃຫຍ່ຢູ່ທ່າແຂກ, ເປັນເຈົ້າຂອງຕະຫຼາດ. ໂອ້ຍ ມືດເດ້. ຊິໄດ້ຍ່າງກັບຫຼັງອີກແລ້ວ. ເປັນເຈົ້າຂອງຕະຫຼາດຫຼັກ 3 ຕະຫຼາດເຊົ້າຫັ້ນນະ morning market ຫັ້ນນະ, ແລ້ວກະເຈົ້າຂອງໂຮງແຮມທີ່ເອື້ອຍຕູ້ພັກເຊົາຢູ່ໂຮງແຮມຢູ່ແຄມຂອງຫັ້ນນະ. ແລ້ວກະເປັນບໍລິສັດໃຫຍ່ແຫຼະພວກເຈົ້າ, ເປັນເຈົ້າຂອງອີ່ຫຍັງ ທ່າແຂກ ເຊັນເຕີພອຍ ທ່າແຂກ ແຖວ ແລ້ວກະກຳລັງກໍ່ສ້າງໃໝ່ທາງຂ້າງ ທາງໜ້າ ທາງໝ່ອງແຄມຂອງຫັ້ນເນາະ, ຕຶກທີ່ກຳລັງກໍ່ສ້າງໃໝ່ ແລ້ວກະກຳລັງມີໂຄງການສຳປະທານຢູ່ແຖວແຄມຂອງ ຄືຊິສ້າງ ກຳລັງຊິສ້າງຕຶກເກົ້າຊັ້ນ ໂຮງແຮມເກົ້າຊັ້ນ, ກະຄືເປັນບໍລິສັດໃຫຍ່ຫັ້ນນະ ສຸກສົມບູນ. ມື້ເຊົ້ານີ້ມີເຫດໄຟໄໝ້ ໄຟໄໝ້ໃຫຍ່ເນາະ. ເຮົາມື້ເຊົ້ານີ້ບໍ່ທັນໄດ້ໄປຕອນໄຟໄໝ້ ບໍ່ທັນ ຄັນເວົ້າແລ້ວກໍບໍ່ແມ່ນວ່າບໍ່ທັນດອກ, ມັນເປັນເຫດການທີ່ແບບບໍ່ໜ້າໄປ ມັນເປັນເຫດການທີ່ບໍ່ໜ້າໄປຫັ້ນນະ. ເຮົາກະ ມັນກະ ມື້ນີ້ກະເປັນອັນແບບບໍ່ມີຝົນເນາະ, ບໍ່ຮູ້ວ່າສາເຫດຫຍັງທີ່ເຮັດໃຫ້ໄຟໄໝ້ ທັງໆທີ່ເປັນໜ້າຝົນ. ເຖິງມື້ນີ້ຝົນຊິບໍ່ຕົກ, ມື້ເຊົ້ານີ້ຫັ້ນກະມີຕົກຢູ່ໃດ໋, ມີຕົກຢູ່ມື້ເຊົ້ານີ້. ມື້ວານນີ້ກະມີຕົກຕອນແລງໆ ຕອນກາງຄືນ, ກະປຽກກະຊຸ່ມຢູ່ຕະຫຼອດ. ແລ້ວເຮົາຈະໄປເບິ່ງວ່າມັນເສຍຫາຍຂະໜາດໃດຫັ້ນນະ, ແລ້ວກະເພິ່ນດັບໄຟ. ແມ່ນຫຍັງລູລູ? ແບບໄຟດັບ ລົດດັບເພີງມາດັບໄຟ ແບບໄຟດັບໝົດແລ້ວບໍ່ ອີ່ຫຍັງຫັ້ນນະ. ກະຄືຊິເປັນຄຶ້ມໆເນາະ, ຝົນກະຊິມາຕົກຫຼັງຈາກທີ່ລົດດັບເພີງໄປດັບໄຟແລ້ວ. ຄັນແມ່ນຝົນຕົກມາຕອນໄຟໄໝ້ ກະຄືຊິຢຸດການ ກະຄືຊິບໍ່ເສຍຫາຍຫຼາຍຫັ້ນນະ. ເຮົາກະຊິໄປເບິ່ງສະຖານະການວ່າມັນເສຍຫາຍຫຼາຍປານໃດ, ແລ້ວກະບໍ່ແນ່ໃຈວ່າໄໝ້ຢູ່ແຖວໃດເນາະ. ເທົ່າທີ່ເບິ່ງຫັ້ນ ໄໝ້ຢູ່ທາງຫຼັງຕຶກທີ່ກຳລັງ ທີ່ຫາກະເຮັດແລ້ວຫັ້ນນະ. ຈັ່ງໃດກະໄປເບິ່ງກັນ. ໂອ້ຍ ພວກເຈົ້າເອີຍ ຍັງມີຄວັນຢູ່. ຂະໜາດວ່າມອດມາຫຼາຍຊົ່ວໂມງແລ້ວເດ້ນີ້ນະ, ຕັ້ງແຕ່ໄດ້ຍິນຂ່າວມານີ້ ໂອ້ຍ ບໍ່ແມ່ນ 2-3 ຊົ່ວໂມງ ມັນບໍ່ດົນກວ່ານັ້ນ. ຂະໜາດຍາມຝົນເດ້ນີ້. Can you imagine dry season, like the summer? ເດີ ເຈົ້າ. Okay, we can go on that road a bit. ບໍ່ໄດ້ ໄປບໍ່ໄດ້. Just go around it. Just go around the back. Can't go around the back. No, no, no. We don't want. That's the last thing we need. Content, because you're watching from behind. Your choice. No, no, it's not worth it. See that whistling? I mean, we're not gonna go in. We're just gonna drive by. Don't you want to just drive by one more time? No. There's nothing here. Can't go in. Go around the back. Where that ໜ້າຈະເພື່ອຄວາມປອດໄພແຫຼະເນາະ ກໍເລີຍບໍ່ໃຫ້ກາຍໄປຂ້າງໜ້າ. ໂອ້ ໄໝ້ຄັກໄໝ້ແນ່. Good driving. Hey, where you going? Oh, we're still behind. Oh, I don't think we can go. Right here. Wouldn't it? Yeah, but that guy's gonna get so mad. Hey, I told you you can't go there. So what's the point of not letting people come through? 'Cause it's back there. No, it's not. It's the morning market. get water. Yep. Why they not shut down and leave? Why are they still here? I don't think we can go in. ເຂົ້າໄປເບິ່ງໄດ້ບໍ່? ເຂົ້າບໍ່ໄດ້ບໍ່? ເຂົ້າໄດ້ຢູ່ບໍ່? Yeah. Just go around. Turn right, right here. Right there. You turn right in the street. Right there. Go, go, go. I thought you wanted to go in. Yeah, we can go in right here. See where the motorcycle come out. ໂອ້ ທາງຫຼັງ ທາງຫຼັງ behind. Let's go that way. Which way? Which way you want, sweetie? ອ້ອມໄປທາງນັ້ນໄດ້ຢູ່ບໍ່ອ້າຍ? ອ້ອມໄປທາງນັ້ນໄດ້ຢູ່ບໍ່? Oh, okay. Let's go this way, honey. Oh, okay. Oh, man. Okay, let me get down. ໂອ້ ທາງຫຼັງ ທາງຫຼັງນີ້ໜ້າຈະເປັນໝ່ອງເຂົາຂາຍເຂົ້າສານເນາະ. ໂອ້ຍ ຍັງມືດກຸ້ມຢູ່ພວກເຈົ້າ. ເຈົ້າມາຖາມ ເຈົ້າມາແຕ່ເຊົ້າພຸ້ນບໍ່ອ້າຍ? ໄໝ້ແຕ່ຈັກໂມງນີ້? ບໍ່ຮູ້. ໂອ້ ເຈົ້າບໍ່ຮູ້ບໍ່ວ່າໄໝ້ແຕ່ຈັກໂມງ? ບໍ່ຮູ້ ປະມານທ່ຽງບ່າຍໆ ບໍ່? ປ້າ ຍັງໄໝ້ກຸບຢູ່ໃດພວກເຈົ້າເອີຍ. ໂອ້ຍ ຜູ້ນອນກໍນອນສະບາຍແທ້ເນາະ ໄຟໄໝ້ກໍຍັງນອນຫຼັບເນາະ. ພວກໂຕກໍຫາກໍມາບໍ່ອ້າຍ? ຫາກໍມາບໍ່? ມາຫວ່າງໜຶ່ງນີ້. ອໍ ບໍ່ເຫັນຕອນແຕ່ເຊົ້າໆເນາະ ວ່າເພິ່ນໄໝ້ແຕ່ຈັກໂມງ. ບໍ່ໜ້າຈະມາກວນຄົນເຮັດວຽກດອກເນາະ ໄປດີກວ່າ. ຢ້ານໄດ໋ເຮົາກໍດີ ຢ້ານຖືກລຸກຫຼົງຄືກັນໄດ໋ນີ້ນະ. You know who's like doesn't care if he's on fire or not, he just sleeping. That guy, he's just sleeping. Doesn't he know what's going on? He doesn't know, doesn't care. ໄຄຢູ່ເນາະ ບໍ່ແມ່ນທາງໃນ ໄຄຢູ່ ບໍ່ແມ່ນທາງໃນຕະຫຼາດ ອັນເຂົາຂາຍຂອງຢູ່ຂອງກິນຫັ້ນນະ ບໍ່ແມ່ນໝ່ອງທາງໃນນັ້ນຫັ້ນນະ. ຄືຊິຄຸມໄຟໄດ້ແລ້ວແຫຼະ. ໂອ້ ເປັນຕາຢ້ານເດ້ພວກເຈົ້າ. ເວົ້າເລື່ອງຟືນເລື່ອງໄຟນີ້ເປັນຕາຢ້ານເດ້. ຝົນກໍໜ້າຈະມາຊະເນາະ. ພຸ້ນນະ ຍັງມືດອຶມຄຶມຢູ່. ຄືຊິບໍ່ມີ ບໍ່ໄດ້ຍິນໃນຂ່າວວ່າມີຄົນໜີບໍ່ທັນ ຫຼືວ່າອີ່ຫຍັງເນາະ ບໍ່ ຄວາມເສຍຫາຍຫັ້ນນະ. ນະ ມາຮຸ່ມ ໄປດີກວ່າເນາະ ເຈົ້ານາຍ ມີລະບົງລະເບີດນີ້ຊິບໍ່ແຈບເບາະ. ໂອ້ ໄປ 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 ຢ້ານ ຢ້ານ ຢ້ານລູກຫຼົງ ຢ້ານລູກຫຼົງ ໄປດີກວ່າ. Yeah, let's go. I don't think I wanna stay here. It might explode. I don't wanna stay for big explosion. Let's see what we can do first. No. ໃຫ້ເຈົ້າໜ້າທີ່ເພິ່ນເຮັດວຽກເຮັດງານເນາະ ເຮົາຊ່ອຍຫຍັງບໍ່ໄດ້ດອກ. ຍັງດີເນາະ ຍັງບໍ່ແມ່ນຕຶກໂຕນີ້ຫາເຮັດແລ້ວ ຕຶກໃໝ່. ມາເບິ່ງໄຟໄໝ້ ມາເບິ່ງບຸນ. ວ້າວ ຂ້າງຫຼັງ ຢ້ານບໍ່ພວກເຈົ້າ? Honey, let's not be here. Can I get some footage? No, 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 no. What about footage? I don't care for footage. My life is worth more than getting footage. Even more than 10 million clicks. No, I'm not. Let's go as fast as we can. Get all that smoke. I do not want to be around. Footage is not worth my safety. The whole point is to get views. Is it right here? Where you came? No, I wanna. Let me see what's going on. ໂອ້ຍ ຂີ້ໝາ. ມີກິດຈະກຳອີ່ຫຍັງອ້າຍ? ຮະ? ມີກິດຈະກຳອີ່ຫຍັງ? ອໍ ກິດຈະກຳປັ່ນລົດຖີບ. ປັ່ນລົດຖີບ. ແມ່ນໆ. ຄືມາເລີ່ມປັ່ນຢູ່ນີ້ ໄປໃສ? ປັ່ນໄປໃສ? ດຽວເຮົາໃຫ້ທາງເຕັກນິກນີ້ນະ ເຂົາເຈົ້າຈະເປັນຜູ້ແນະນຳ. ອໍ ຖາມແດ່ ເພິ່ນມີກິດຈະກຳອີ່ຫຍັງ? ເປັນປັ່ນລົດຖີບເນາະ. ເລີ່ມປັ່ນແຕ່ນີ້. ໂດຍ. ປັ່ນໄປໃສ? ອ້ອມ ອ້ອມທ່າແຂກ. ໂດຍ ອ້ອມທ່າແຂກ. ມັນມີສາມໄລຍະ 50 ໂລ 100 ໂລ 200 ໂລ. ເພິ່ນເລີ່ມມື້ໃດ? ເລີ່ມມື້ອື່ນ. ເລີ່ມມື້ອື່ນເຊົ້າ. ຈັກໂມງຫັ້ນນະ? 6 ໂມງເຊົ້າແມ່ນ. 6 ໂມງເຊົ້າ. ຂອບໃຈ. Tomorrow morning. You wanna join? Yeah, come on. Don't step in. Gross. ກັບມາຈາກໄປເບິ່ງວ່າໄຟໄໝ້ເພິ່ນຄຸມໄຟໄດ້ແລ້ວບໍ່ເນາະ. ກັບມາແລ້ວກໍໄປແວະເອົາອີ່ຫຍັງ ໄປແວະເອົາສະມູດີ ໄປແວະເອົານ້ຳປັ່ນ ນ້ຳປັ່ນອາໂວຄາໂດໜຶ່ງ ແລ້ວກະນ້ຳປັ່ນໝາກນັດໜຶ່ງ ແລ້ວກະໄປແວະເອົາຂອງທີ່ສັ່ງ. ມື້ນີ້ຫັ້ນວັນທີ 1 ຂອງເດືອນ 8 ເນາະ ທີ່ຕັ້ງໃຈເອົາໄວ້ກໍຄືຢາກຈະລອງ ເພາະວ່າມີບາງຄົນກໍຄອມເມັນມາວ່າ ເອີ ເຈົ້າກໍເວົ້າໄດ້ແລ້ວ ເຈົ້າລະມີຜົວເຈົ້າຫາລ້ຽງອີ່ຫຍັງຫັ້ນນະ. ເຮົາກໍເລີຍຈະມາລອງເບິ່ງ ຈະມາທົດສອບໂຕເອງ ລອງເບິ່ງວ່າ ຄັນເຮົາແບບຂາດລາຍໄດ້ ໝາຍເຖິງວ່າຂອງສາມີຫັ້ນນະ ເຮົາຊິແບບວ່າຈັດລະບຽບໂຕເອງແບບໃດຫັ້ນນະ. ກໍຄືເລີ່ມຕັ້ງແຕ່ວັນທີ 1 ຂອງເດືອນ 8 ນີ້ ເຮົາຈະບັນທຶກທຸກລາຍການທີ່ແບບການໃຊ້ຈ່າຍຂອງເຮົາຫັ້ນນະ ເຮົາຈະບັນທຶກທຸກລາຍການວ່າ ຄັນແມ່ນເຮົາຈ່າຍເງິນໃຫ້ໂຕເອງເດືອນລະ 200 ດອນລາ ຄັນໄລ່ເປັນເງິນກີບກະເກືອບ 4 ລ້ານ 5 ເນາະ 4 ລ້ານ 4 4 ລ້ານ 5 ຈະ round it up to like 4 ລ້ານ 5 ແລະ ຈະມາເລີ່ມຕັ້ງແຕ່ມື້ນີ້ເປັນຕົ້ນໄປວ່າ ເວລາເຮົາໄປກິນຫັ້ນກິນນີ້ຫັ້ນນະ ກໍຈະບັນທຶກເອົາໄວ້ ແລ້ວກໍຈະໃຊ້ຈ່າຍໃຫ້ຢູ່ໃນຈຳນວນເງິນ 200 ດອນລານີ້ວ່າ ມັນຈະເປັນໄປໄດ້ບໍ່. ຄັນແມ່ນ ກໍຄືວ່າສົມມຸດໂຕເອງວ່າເງິນເດືອນ 200 ຫັ້ນນະ ຄັນສົມມຸດວ່າເຮົາບໍ່ມີລາຍໄດ້ອື່ນເຂົ້າມາ ກໍຄືແບບເຮົາໄປເຮັດວຽກ ເຮັດວຽກທົ່ວໄປແຫຼະພວກເຈົ້າ ເຮັດວຽກຄືແບບວ່າເຮັດວຽກເສີບ ເຮັດວຽກແມ່ບ້ານ ເຮັດວຽກເຮືອນຄົວ ອີ່ຫຍັງຈັ່ງຊີ້ຫັ້ນນະ ກໍເງິນເດືອນຕອນນີ້ຫັ້ນກໍປະມານ 4 ລ້ານ 4 ລ້ານ 5 ເນາະ 4 ລ້ານ 5 ກໍ 200 ດອນລາ. ເຮົາກໍຈະມາທົດລອງ ຈະມາທົດສອບໂຕເອງວ່າ ຄັນແມ່ນເຮົາມີເງິນເດືອນ ເດືອນລະ 200 ດອນລານີ້ ເຮົາຊິຢູ່ໄດ້ບໍ່ ແລະ ເຮົາຈະປະຕິບັດໂຕເອງແບບໃດຫັ້ນນະ ມັນຕ້ອງອົດຂະໜາດໃດ ແບບມັນຊິສະດວກສະບາຍຢູ່ບໍ່ ກະຊິບັນທຶກທຸກລາຍຈ່າຍທີ່ເຮົາຈ່າຍເລັກໆນ້ອຍໆເນາະ ຄືມື້ນີ້ນີ້ກະ ຄືນ້ຳປັ່ນນີ້ກະ 20 ພັນ ນ້ຳປັ່ນ 20 ພັນນີ້ ເຮົາກໍຈະບັນທຶກເອົາໄວ້ ຄັນແບບມື້ແລງເຮົາໄປຊື້ອາຫານຫັ້ນນະ ກໍຈະບັນທຶກເອົາໄວ້ວ່າ ມື້ນີ້ເຮົາຈ່າຍໄປເທົ່າໃດ ແລະ ຈຳນວນເງິນທີ່ເຮົາມີຢູ່ນະ ເຮົາຈະໃຊ້ຈ່າຍໄປກຸ້ມເດືອນໜຶ່ງບໍ່. ມາລອງເບິ່ງ ເພື່ອຊິວ່າທົດລອງໂຕເອງນີ້ແຫຼະ ທົດສອບໂຕເອງ ທົດລອງໂຕເອງເບິ່ງນີ້ແຫຼະວ່າ ເຮົາຊິຢູ່ໄດ້ບໍ່ຫັ້ນນະ. ຄັນສົມມຸດວ່າບໍ່ມີເງິນ ບໍ່ມີລາຍໄດ້ເຂົ້າມາ ແບບສາມີບໍ່ມີລາຍໄດ້ເຂົ້າມານີ້ ເຮົາຈະຢູ່ໄດ້ບໍ່ ເງິນເດືອນສ່ຳນີ້ຫັ້ນນະ ຫຼືວ່າເຮົາຕ້ອງແບບອົດ ຕ້ອງອົດ ຕ້ອງອອມ ຕ້ອງຕັດຄ່າໃຊ້ຈ່າຍໝ່ອງໃດອອກ ແບບບໍ່ໄປທ່ອງທ່ຽວ ບໍ່ໄປຫາກິນຂອງແພງໆ ບໍ່ແບບຊື້ຂອງສຸລຸຍສຸລ່າຍ ບໍ່ຊ່ອຍໃຜບໍ່ໄດ້ແລ້ວ ແບບບໍ່ຍື່ນ ບໍ່ຊ່ອຍຜູ້ນັ້ນຜູ້ນີ້ຫັ້ນນະ ໃຜມາຂໍກໍຄືເຮົາບໍ່ມີ ເຮົາມີເງິນກິນເທົ່ານີ້ຫັ້ນນະ. ກະລອງເບິ່ງ ລອງເບິ່ງວ່າຊິກຸ້ມບໍ່. ສຸດທ້າຍນີ້ກະຂໍຂອບໃຈທຸກຄົນເດີທີ່ໃຫ້ຄວາມສົນໃຈ ແລະກະຕິດຕາມເປັນກຳລັງໃຈມາໃຫ້ໂດຍຕະຫຼອດ. ຄັນຜູ້ໃດບັງເອີນເຂົ້າມາໃນຊ່ອງ ແລະກະຍັງບໍ່ທັນກົດຕິດຕາມ ກະກົດຕິດຕາມໄວ້ເນາະ ບໍ່ແນ່ບາງທີເຈົ້າອາດຈະ ຕອນນີ້ອາດຈະບໍ່ມີຄວາມສົນໃຈອີ່ຫຍັງ ແຕ່ວ່າຕໍ່ໄປກໍບໍ່ຮູ້ເນາະ ເຈົ້າອາດຈະມີຄົນ ຫຼືວ່າມີຍາດພີ່ນ້ອງທີ່ຄິດຈະກັບມາຢູ່ປະເທດລາວ ແຕ່ບໍ່ແນ່ໃຈ ບໍ່ໝັ້ນໃຈ ຕັດສິນໃຈບໍ່ໄດ້ ຄືແບບ ຢາກເບິ່ງຄົນອື່ນເປັນຕົວຢ່າງເດ້ວ່າເຂົາກັບໄປຢູ່ປະເທດລາວ ເຂົາມີຄວາມເປັນຢູ່ຈັ່ງໃດ. ອັນນີ້ກະເຮົາກໍບໍ່ຮູ້ເນາະ ອະນາຄົດ ກະທາງທີ່ດີກະ subscribe ແບບກົດຕິດຕາມຊ່ອງໄວ້ ມັນບໍ່ໄດ້ເສຍຫາຍອີ່ຫຍັງ. ເອົາເປັນວ່າຂອບໃຈລ່ວງໜ້າ ແລະກະຂອບໃຈທຸກຄົນທີ່ຕິດຕາມເປັນກຳລັງໃຈມາໃຫ້ໂດຍຕະຫຼອດ. ເອົາໄວ້ພໍ້ກັນມື້ອື່ນວ່າຊິມີຄ່າໃຊ້ຈ່າຍອີ່ຫຍັງແດ່. ສ່ວນມື້ນີ້ຫັ້ນ ດຽວມື້ນີ້ເຮົາຈະສະຫຼຸບ ແລະກະຈະເອົາໄປລາຍງານມື້ອື່ນເນາະ ວ່າລວມແລ້ວມື້ນີ້ຫັ້ນເຮົາໄປໃຊ້ຈ່າຍອີ່ຫຍັງແດ່.